ຮາໂຫຼ ສະບາຍດີ. ຈົກໄດ້ບໍ່? ຄ່ອຍໆ ນີ້. ກາບສະບາຍດີໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບບ່າວພີຄືເກົ່າ. ມື້ນີ້ເຮົາມາໃສ່ເບັດ. ມື້ນີ້ໃສ່ເບັດເອົາອຽນເນາະ, ອຽນຢູ່ຕາມຫ້ວຍ, ຕາມຫ້ວຍສວນສາລີ. ຕອນນີ້ເຮົາກໍໃສ່ໄປໄດ້ໜ້ອຍໜຶ່ງແລ້ວເບັດ. ໃສ່ຫົວອຽນ. ມື້ນີ້ເຮົາມາໃສ່ຫົວອຽນເນາະ ເພາະວ່າໄປໃສ່ຢູ່ແມ່ນ້ຳບໍ່ໄດ້. ແມ່ນ້ຳຝົນຕົກຫຼາຍແລ້ວ ນ້ຳຫຼາຍ ນ້ຳຫຼາຍ ເຮົາໄປໃສ່ບໍ່ໄດ້. ເຮົາມາຊອກໃສ່ຫົວອຽນ ຊອກໃສ່ຫົວອຽນຢູ່ຫ້ວຍ. ມານຳກັນມື້ນີ້ ທີມງານມານຳກັນສອງຄົນ ມານຳບ່າວບຸນອຸ້ມ ລາວຂຶ້ນໄປເທິງແລ້ວ. ດຽວໄປຊອກໃສ່ຫົວອຽນນຳກັນເລີຍເນາະ. ນີ້ຄືຫ້ວຍ ຫ້ວຍນ້ອຍ. ໃສ່ ນີ້ ນີ້ນະ ເຈີຫົວອຽນແລ້ວເນາະ. ປາກິນຫຍ້າ. ດຽວຖ້າເບິ່ງກ່ອນຍາມວ່າຊິໄດ້ບໍ່. ຖ້າບໍ່ໄດ້ນີ້ສະແດງວ່າ ໝັ້ນໃຈຢູ່ແລ້ວນະ. ຕົວນີ້ເພິ່ນໝັ້ນໃຈແລ້ວວ່າຊິໄດ້. ຖ້າເບິ່ງຕອນຍາມວ່າຊິໄດ້ບໍ່ ດຽວເຮົາຖ່າຍເບິ່ງ. ງໍເລີຍ. ປາກໍແມ່. ອັນນີ້ຄືວິທີຊອກຫົວອຽນເນາະ. ນີ້ແຫຼະ ນີ້ພີ່ນ້ອງ ຕົວນີ້ເຈີຫົວອຽນແລ້ວເນາະ. ໂອ້ ຂະໜາດໃຫຍ່ເຕີບ. ດຽວຖ້າຫຼຸດມາວ່າຕອນເຮົາຢາມວ່າຊິໄດ້. ຕົວນີ້ເຮົາໃສ່ຢູ່ເຂດນີ້ມີປະມານຫົກດ່າງເນາະ ເພາະວ່າມີຫົວອຽນຫຼາຍ. ດຽວຈະມາຕື່ມ. ດຽວຖ້າລຸ້ນຕອນເຮົາຢາມເບິ່ງວ່າຊິໄດ້ຈັກໂຕ. ອັນນີ້ຄືບ່າວບຸນອຸ້ມ. ຈະບໍ່ຕ້ອງຢຽບນີ້ເດ້. ຕອນນີ້ອຽນກິນເບັດແລ້ວເນາະ ວ່າຊິໄດ້ບໍ່? ນີ້ ຢຽບພີ້ ໄດ້ແລ້ວ ໄປ. ຕົວນີ້ກິນອີກແລ້ວ. ຈະມາດະເກ ວ່າຊິໄດ້ຕົວໃຫຍ່ ສະບາຍນະໂມຕັດສະພະຄະວະໂຕ ຢາຈາຍ ພີ້ລະຫາບມຽນ ຢູ່ທີ່ຢາກມາເບັດມາຢຽບມາຕື່ມ. ຫຼຸດພີ່ນ້ອງເອີຍ ບໍ່ໄດ້ແລ້ວ. ຮາໂຫຼ ສະບາຍດີ. ຈົກໄດ້ບໍ່? ຄ່ອຍໆ ນີ້ ໄດ້ແລ້ວພີ່ນ້ອງ. ເກືອບຕາຍ. ເອີຍ ພີ້ ຊາບ ຊາບ ພີ້. ຕົວນີ້ອຽນກິນເບັດແລ້ວເນາະ. ນີ້ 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 ເຫັນບໍ່ ມັນດຶງຊາບໄປແລ້ວ ດຶງໄປແລ້ວນີ້. ໂອ້ແມ່ຄົນດີໄປຢູ່ຊິເລີ ໜາວກາຍໜາວໃຈພາກສະເໝີ. ພີ້ຊາຫູນີ້ເຕັມແມ່ມີເກືອນະ. ຕົວນີ້ເບັດເຮົາເຄັ່ງແລ້ວເນາະ. ລໍລຸ້ນມາກ່ອນ. ບ່າວບຸນອຸ້ມເອົາອອກ ວ່າຊິໄດ້ບໍ່? ອໍ ມີຕົວຢູ່ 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 ຕິດຢູ່ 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 ນີ້ ຕິດຢູ່ ຕິດຢູ່. ນີ້ກໍມາລໍລຸ້ນນຳກັນເນາະ ວ່າມັນນີ້ນະ ວ່າມັນນີ້ນະ. ໂດຍພີ່ນ້ອງ ຕອນນີ້ເຮົາຢາມເບັດມາຮຽບຮ້ອຍ ດຽວເຮົາກໍຊິກັບແລ້ວ ສົມຄວນແກ່ເວລາແລ້ວ ເພາະວ່າດົນເຕີບແລ້ວມາໃສ່. ນີ້ຄືຜົນງານຂອງເຮົາເນາະ ໄດ້ປະມານແປດກວ່າໂຕ ພໍກິນຢູ່ສ່ຳນີ້. ເອົາໄວ້ເຈີກັນຄລິບໜ້າເນາະ ຄລິບຕອນຕໍ່ໄປ. ຂອບໃຈ.